ເຈົ້າໜ້າທີ່ທີ່ກ່ຽວຂ້ອງໄດ້ອອກມາຖະແຫຼງແລ້ວກ່ຽວກັບຄະດີອ້າຍເຂີຍຂົ່ມຂືນ ແລະກະຄາດຕະກຳນ້ອງເມຍທີ່ເມືອງລະມາມ ແຂວງເຊກອງ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ທາງພາກໃຕ້ຂອງ ສປປ ລາວ ກໍຄືອ້າຍເຂີຍຂົ່ມຂືນ ແລະກໍມີການຄາດຕະກຳນ້ອງເມຍທີ່ເມືອງລະມາມຂອງແຂວງເຊກອງ, ເຊິ່ງວ່າກາຍເປັນຂ່າວດັງໃນຊ່ວງອາທິດທີ່ຜ່ານມາ ແລະສັງຄົມກໍແຫ່ວິພາກວິຈານຄົນທີ່ລົງມືກໍ່ເຫດ ກໍຄືອ້າຍເຂີຍແທ້ໆ. ແຕ່ວ່າຕອນນັ້ນເນາະ ທີ່ວ່ານຳສະເໜີຂ່າວໄປ ລາຍລະອຽດຂອງຄະດີຍັງບໍ່ຄ່ອຍມີຫຼາຍປານໃດ ກໍເລີຍວ່າໄດ້ນຳສະເໜີພາບກັບເຫດການຄ່າວໆໄປກ່ອນ. ແຕ່ວ່າຕອນນີ້ກໍຄືໄດ້ລາຍລະອຽດຈາກແຟນເພຈຂອງເຈົ້າໜ້າທີ່ ທີ່ວ່າເພິ່ນອອກມາຖະແຫຼງຂ່າວເປັນທີ່ຮຽບຮ້ອຍ. ແລະໃນຂອງຂ່າວໄດ້ມາຈາກແຟນເພຈ ກໍຄືຄວາມສະຫງົບ ຫຼືວ່າ Lao Security News. ຕອນເຊົ້າຂອງວັນທີ 13 ມັງກອນ 2026 ພັນເອກ ຮຽມ ໄຊຍະລາດ ຮອງຫົວໜ້າກອງບັນຊາການ ປກສ ແຂວງ ພ້ອມຄະນະຮັບຜິດຊອບການດຳເນີນຄະດີ ກອງບັນຊາການ ປກສ ແຂວງເຊກອງ ໄດ້ຖະແຫຼງຂ່າວກ່ຽວກັບຄະດີຂົ່ມຂືນກະທຳຊຳເລົາ ແລະ ຄາດຕະກຳທີ່ໄດ້ເກີດຂຶ້ນໃນວັນທີ 30 ທັນວາ 2025 ທີ່ຜ່ານມາ ໃຫ້ຮູ້ວ່າ ໃນເວລາ 9 ໂມງ 48 ນາທີ ຂອງວັນທີ 1 ມັງກອນ 2026 ເຈົ້າໜ້າທີ່ຕຳຫຼວດເມືອງລະມາມ ແຂວງເຊກອງ ໄດ້ຮັບແຈ້ງຄວາມຈາກນາງ ບຸດຕີ ອາຍຸ 28 ປີ ຢູ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ແລະ ຜູ້ກ່ຽວໄດ້ແຈ້ງຄວາມວ່າ ນາງ ໄຂ່ຄຳ ເພັດຈຳພອນ ອາຍຸ 23 ປີ ຢູ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ເຊິ່ງເປັນນ້ອງສາວຄີງໆຂອງຕົນ ໄດ້ອອກຈາກເຮືອນຕັ້ງແຕ່ວັນທີ 29 ເດືອນ 12 2025 ໄປເຮັດວຽກເປັນພະນັກງານຂາຍເຄື່ອງ ຢູ່ຮ້ານຂາຍໂທລະສັບຊື່ ລອງໂຟນ ຕັ້ງຢູ່ບ້ານວັດຫຼວງ ເມືອງລະມາມ ແຂວງເຊກອງ ຕາມປົກກະຕິຄືໃນແຕ່ລະວັນ. ແຕ່ພໍມາຮອດຕອນແລງຂອງວັນດັ່ງກ່າວ ຜູ້ກ່ຽວບໍ່ໄດ້ກັບມາເຮືອນ ແລະ ບໍ່ສາມາດທີ່ຈະຕິດຕໍ່ໄດ້ ນັບຕັ້ງແຕ່ວັນທີ 30 ເດືອນ 12 ປີ 2025 ບໍ່ຮູ້ວ່າໄປຢູ່ໃສ ແລະ ກໍນັບຈາກເວລາທີ່ນາງ ໄຂ່ຄຳ ຫາຍໂຕໄປເປັນເວລາ 3 ວັນ ຜູ້ທີ່ເປັນເອື້ອຍຈຶ່ງເຂົ້າແຈ້ງຄວາມຄົນຫາຍ, ເຊິ່ງກ່ອນໜ້ານັ້ນ ແມ່ນໄດ້ມີການປະກາດຕາມຫາຜ່ານສື່ໂຊຊຽວຂອງຕົນເອງ ກໍຄືເຟສບຸກ ແລະ ກໍອື່ນໆ, ແຕ່ບໍ່ມີຜູ້ໃດສາມາດໃຫ້ຂໍ້ມູນຂອງນາງ ໄຂ່ຄຳ ໄດ້. ພາຍຫຼັງໄດ້ຮັບແຈ້ງຄວາມ, ເຈົ້າໜ້າທີ່ໄດ້ລາຍງານສະພາບການໃຫ້ຂັ້ນເທິງໄດ້ຮັບຊາບ ພ້ອມກັບປະສານງານກັບທຸກພາກສ່ວນທີ່ກ່ຽວຂ້ອງ, ມີການແຕ່ງຕັ້ງຄະນະຮັບຜິດຊອບຂັ້ນກອງບັນຊາການ ປກສ ແຂວງ ແລະ ປກສ ເມືອງ ປະສານສົມທົບກັນເພື່ອຕິດຕາມກວດກາ ແລະ ຊອກຄົ້ນຂໍ້ມູນເບາະແສເຫດການດັ່ງກ່າວ. ຜ່ານການເຄື່ອນໄຫວ ແລະ ເກັບກຳຂໍ້ມູນຂອງວິຊາສະເພາະ, ມາຮອດເວລາປະມານ 13 ໂມງ 30 ນາທີ ຂອງວັນທີ 5 ມັງກອນ 2026 ເຈົ້າໜ້າທີ່ຈຶ່ງໄດ້ສາມາດກັກຕົວເປົ້າໝາຍສົງໄສໜຶ່ງຄົນ ຊື່ວ່າ ທ້າວ ກຳ ອາຍຸ 40 ປີ ບ້ານເກີດຢູ່ບ້ານແຊ ເມືອງສຸຂຸມມາ ແຂວງຈຳປາສັກ, ບ້ານຢູ່ປັດຈຸບັນແມ່ນບ້ານໂນນມີໄຊ ເມືອງລະມາມ ແຂວງເຊກອງ. ຜ່ານການສອບສວນຂອງເຈົ້າໜ້າທີ່, ທ້າວ ກຳ ໄດ້ຮັບສາລະພາບວ່າ ໄດ້ລົງມືກໍ່ເຫດຂົ່ມຂືນກະທຳຊຳເລົາ ແລະ ຄາດຕະກຳນາງ ໄຂ່ຄຳ, ເຊິ່ງຈຸດກໍ່ເຫດຄາດຕະກຳນັ້ນຢູ່ຫ່າງຈາກເທດສະບານເມືອງລະມາມ ໄປທາງທິດຕາເວັນຕົກສຽງໃຕ້ປະມານ 5 ກິໂລແມັດ, ນັບໄລຍະທາງຕັ້ງແຕ່ບ້ານໂມຫາບ້ານລາວີລຳພັນ ເມືອງລະມາມ ແຂວງເຊກອງ. ໂດຍໃນມື້ກໍ່ເຫດ ເວລາ 8 ໂມງຂອງວັນທີ 30 ທັນວາ 2025 ຜູ້ກ່ຽວໄດ້ຂັບຂີ່ລົດໄຖນາທີ່ແກ່ໝາກກາເຟຈາກສວນຂອງບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ເຂົ້າມາເຮືອນຂອງພໍ່ເຖົ້າແມ່ເຖົ້າທີ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ. ພໍມາຮອດເຮືອນແລ້ວກໍໄດ້ເອົາໝາກກາເຟລົງໄວ້ຢູ່ເຮືອນ ແລ້ວເອົາລົດໄຖນາໄປສ້ອມແປງຢູ່ຮ້ານແຫ່ງໜຶ່ງທີ່ບ້ານຫຼວງ ເມືອງລະມາມ ແຂວງເຊກອງ. ພໍຮອດເວລາ 14 ໂມງ 3 ນາທີຂອງວັນດຽວກັນ, ທ້າວ ກຳ ໄດ້ໂທຫານາງ ໄຂ່ຄຳ ຜູ້ທີ່ວ່າເປັນນ້າສາວ ຫຼືວ່າເປັນນ້ອງເມຍຂອງຕົນເອງ ທີ່ກຳລັງເຮັດວຽກຢູ່ຮ້ານຂາຍໂທລະສັບ ເພື່ອຂໍຢືມເງິນຈຳນວນ 100,000 ກີບ ມາຈ່າຍຄ່າສ້ອມແປງລົດໄຖນາ. ຫຼັງຈາກນັ້ນ ນາງ ໄຂ່ຄຳ ກໍໄດ້ຂັບຂີ່ລົດຈັກເວັບໄອສີແດງດຳ ປ້າຍທະບຽນກໍຄື ຍພ 9514 ສະຫວັນນະເຂດ ເພື່ອເອົາເງິນມາໃຫ້ທ້າວ ກຳ. ຫຼັງຈາກໄດ້ເງິນແລ້ວ, ທ້າວ ກຳ ກໍໃຊ້ເລ່ຫຼ່ຽມເພື່ອໃຫ້ນາງ ໄຂ່ຄຳ ເອົາລົດຈັກໄປສົ່ງຕົນເອງຢູ່ສວນກາເຟຂອງພໍ່ເຖົ້າ ແລະ ແມ່ເຖົ້າ ທີ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ. ຈາກນັ້ນທັງສອງໄດ້ພາກັນຂີ່ລົດຈັກຊ້ອນກັນ ໂດຍນາງ ໄຂ່ຄຳ ເປັນຜູ້ຊ້ອນທ້າຍ, ຂີ່ລົດໄປທາງບ້ານໂມ ມຸ່ງໜ້າໄປທາງບ້ານຕອກສະໝິງ ເມືອງລະມາມ ແຂວງເຊກອງ. ພໍໄປໃກ້ຈະຮອດສາມແຍກ ລົງໄປບ້ານລະວີລຳພັນປະມານ 300 ແມັດ, ທ້າວ ກຳ ຜູ້ທີ່ວ່າເປັນອ້າຍເຂີຍ ກໍໄດ້ພານາງ ໄຂ່ຄຳ ແຫວກເຂົ້າທາງຫ້ອມ ແລ້ວໃຊ້ວິທີພະຍາຍາມທີ່ຈະຂົ່ມຂືນກະທຳຊຳເລົາ, ແຕ່ວ່ານາງ ໄຂ່ຄຳ ໄດ້ຂັດຂືນ, ຜູ້ກ່ຽວຈຶ່ງໃຊ້ກຳລັງປຸກປ້ຳ ແລະ ໃຊ້ສອງມືບີບຄໍ ຈົນເຮັດໃຫ້ນາງ ໄຂ່ຄຳ ສະຫຼົບ ແລະ ເສຍຊີວິດຄ າທີ່. ຈາກນັ້ນກໍໄດ້ແກະເອົາເສື້ອຊ້ອນຂອງຜູ້ທີ່ວ່າເສຍຊີວິດ ມັດແຂນທັງສອງເຂົ້າກັນ ແລ້ວແກະສົບຂອງຜູ້ເສຍຊີວິດໄປປະໄວ້ຢູ່ປ່າແຄມຮ່ອງ ຫ່າງຈາກຈຸດເກີດເຫດປະມານ 30 ແມັດເທົ່ານັ້ນ. ໂດຍສະພາບສົບຂອງຜູ້ເສຍຊີວິດນອນຄວ່ຳໜ້າລົງກັບພື້ນດິນ, ລຳຕົວຢຽດຊື່. ຕໍ່ຈາກນັ້ນຜູ້ກ່ຽວກໍໄດ້ເອົາລົດຈັກເວັບໄອສີແດງດຳ ປ້າຍທະບຽນ ຍພ 9514 ສະຫວັນນະເຂດ ແລະ ໂທລະສັບມືຖືໄອໂຟນ 7 ຂອງນາງໄຂ່ຄຳໄປນຳ ແລ້ວຂັບຂີ່ລົດຈັກກັບຄືນມາເທດສະບານແຂວງເຊກອງ ແລ້ວອອກໄປນອນຢູ່ເຮືອນສວນກາເຟພໍ່ເຖົ້າແມ່ເຖົ້າ ທີ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ. ຮອດຕອນເຊົ້າວັນທີ 31 ທັນວາ 2025 ຜູ້ກ່ຽວຈຶ່ງໄດ້ເອົາໂທລະສັບມືຖືໄປຝັງໃນປ່າໃນສວນກາເຟ. ສ່ວນລົດຈັກໄດ້ເອົາໄປຝາກໄວ້ນຳໝູ່ຢູ່ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ຈາກນັ້ນກໍສືບຕໍ່ດຳລົງຊີວິດໄປຕາມປົກກະຕິ. ມາຮອດວັນທີ 7 ມັງກອນ 2026 ເຈົ້າໜ້າທີ່ຮີບໂຮມຂອງກາງທີ່ພົບກັບຄະດີດັ່ງກ່າວໄວ້ ເຊິ່ງລວມມີໂທລະສັບມືຖືຍີ່ຫໍ້ໄອໂຟນ 7 ຈຳນວນໜຶ່ງໜ່ວຍ, ລົດຈັກເວັບໄອສີແດງດຳ ປ້າຍທະບຽນ ຍພ 9514 ສະຫວັນນະເຂດ ຈຳນວນໜຶ່ງຄັນ. ສ່ວນປະຫວັດຫຍໍ້ ແລະ ກະສາຍພົວພັນກັບຄອບຄົວຂອງຜູ້ຕ້ອງຫາກໍຄື ທ້າວກຳ ມີຖິ່ນກຳເນີດຢູ່ບ້ານແຊ ເມືອງສຸຂຸມມາ ແຂວງຈຳປາສັກ ແລະ ນັບຕັ້ງແຕ່ປີ 2010 ຜູ້ກ່ຽວໄດ້ມາສ້າງຄອບຄົວຢູ່ແຂວງເຊກອງ ໂດຍໄດ້ແຕ່ງງານກັບນາງແວວມະນີ ສຸບັນ ເຊິ່ງແມ່ນເອື້ອຍຄີງຂອງນາງໄຂ່ຄຳ ເພັດຈຳພອນ ຜູ້ເສຍຊີວິດຢູ່ບ້ານໂນນມີໄຊ ເມືອງລະມາມ ແຂວງເຊກອງ ແລະ ໄດ້ດຳລົງຊີວິດຢູ່ເຮືອນນຳພໍ່ເຖົ້າແມ່ເຖົ້າຈົນຮອດປີ 2023 ແລະ ຜູ້ກ່ຽວຈຶ່ງໄດ້ອອກໄປຢູ່ເຮືອນທີ່ດິນຢູ່ສວນກາເຟຂອງພໍ່ເຖົ້າ ແລະ ແມ່ເຖົ້າ ທີ່ບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ພ້ອມກັບເມຍ ແລະ ລູກສາມຄົນ. ພາຍຫຼັງທີ່ໄດ້ຈັບກຸມຕົວຜູ້ກໍ່ເຫດແລ້ວ, ປັດຈຸບັນຄະດີດັ່ງກ່າວແມ່ນຍັງຢູ່ໃນໄລຍະສືບຕໍ່ດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນ ແລະ ເກັບກຳຂໍ້ມູນຫຼັກຖານເພີ່ມຕື່ມ ຕາມຫຼັກການວິຊາສະເພາະ ເພື່ອຊອກຫາສາເຫດແຮງຈູງໃຈ ແລະ ບັນຫາອື່ນໆ ທີ່ຍັງບໍ່ທັນໄດ້ຈະແຈ້ງຕໍ່ກັບຄະດີດັ່ງກ່າວ. ສະນັ້ນ, ຄະນະຮັບຜິດຊອບການດຳເນີນຄະດີໄດ້ຖະແຫຼງຂ່າວກ່ຽວກັບຄະດີຂົ່ມຂືນກະທຳຊຳເລົາ ແລະ ຄາດຕະກຳ ກໍເພື່ອຊີ້ແຈງໃຫ້ສັງຄົມໄດ້ຮັບຊາບເຖິງຄວາມເປັນຈິງຕໍ່ກັບເຫດການດັ່ງກ່າວ ແລະ ບາງບັນຫາຕົ້ນຕໍກໍຄື ບັນຫາທີໜຶ່ງ ຕາມຄຳຮັບສາລະພາບຂອງຜູ້ຕ້ອງຫາ ແລະ ຂໍ້ມູນຫຼັກຖານທີ່ທາງເຈົ້າໜ້າທີ່ໄດ້ຮີບໂຮມຢືນຢັນຊັດເຈນຕໍ່ກັບຜູ້ກະທຳຜິດແມ່ນທ້າວກຳ ແລະ ບັນຫາທີສອງກໍຄືການຖະແຫຼງຂ່າວເພື່ອຊີ້ແຈງຄະດີດັ່ງກ່າວນີ້ ມີຄວາມຊັກຊ້າ ກໍເນື່ອງຈາກວ່າຄຳໃຫ້ການຂອງຜູ້ກໍ່ເຫດໃນເບື້ອງຕົ້ນບໍ່ຈະແຈ້ງ ແລະ ກະມີການປິດບັງບາງຂໍ້ມູນ ເຊິ່ງຈຳເປັນຕ້ອງໄດ້ໃຊ້ເວລາໃນການສືບສວນສອບສວນເພີ່ມຕື່ມ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນຢູ່ທາງພາກໃຕ້ຂອງລາວ ທີ່ເມືອງລະມາມ ແຂວງເຊກອງ ເຊິ່ງຂ້າພະເຈົ້າເອງເຄີຍນຳສະເໜີໄປກ່ອນໜ້ານີ້ແລ້ວເທື່ອໜຶ່ງ ເຊິ່ງວ່າໄດ້ຮັບຄວາມສົນໃຈຫຼາຍສົມຄວນຈາກສັງຄົມ. ເຊິ່ງວ່າຕອນນີ້ເນາະ ເພິ່ນໄດ້ຖະແຫຼງຂ່າວອອກມາເປັນທີ່ຮຽບຮ້ອຍ ເຊິ່ງວ່າລາຍລະອຽດກໍຕາມທີ່ໄດ້ນຳສະເໜີໄປ. ຄະດີນີ້ຖືວ່າເປັນຄະດີດັງ ແລະ ກໍມາແຮງໃນໂຊຊຽວຂອງລາວໃນອາທິດທີ່ຜ່ານມາເນາະ. ອາທິດຜ່ານມາເຮົາກໍນຳສະເໜີໄປແລ້ວ ຫຼາຍຄົນກໍ ຄັນວ່າຍັງບໍ່ທັນໄດ້ເບິ່ງ ກໍລອງຍ້ອນໄປເບິ່ງຄືນເນາະ. ຄະດີເລື່ອງຂອງການຄາດຕະກຳຢູ່ທີ່ພາກໃຕ້ຂອງລາວ ຄືມັນເປັນຄະດີດັງ ສັງຄົມກໍຕິດຕາມຄວາມຄືບໜ້າຢ່າງໃກ້ຊິດ ແລະ ກໍມີຄວາມຈຳເປັນຕ້ອງໄດ້ມີການຖະແຫຼງຂ່າວ ເນື່ອງຈາກວ່າສັງຄົມນີ້ໃຫ້ຄວາມສົນໃຈຫຼາຍ ແລະ ກໍຢາກຈະໃຫ້ຄະດີມັນຈະແຈ້ງເນາະ. ສັງຄົມກໍລໍຖ້າຕິດຕາມ. ສະຫຼຸບອອກມາເລື່ອງກໍເປັນໄປຕາມຂ່າວທີ່ໄດ້ນຳສະເໜີໄປກ່ອນໜ້ານີ້ ແຕ່ກ່ອນໜ້ານີ້ອາດຈະບໍ່ຈະແຈ້ງປານໃດເທົ່າກັບຊຸດນີ້ ແຕ່ກໍເລື່ອງລາວກໍໄປໃນທິດທາງດຽວກັນເນາະ. ສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດດ້ວຍ. ທຸກວັນນີ້ໄວ້ໃຈໃຜບໍ່ໄດ້ແທ້ໆ ແມ້ແຕ່ຄົນໃນຄອບຄົວ ຫຼືວ່າຄົນທີ່ເຫັນໜ້າກັນທຸກວັນກໍໄວ້ໃຈບໍ່ໄດ້. ຈົ່ງໃຊ້ຊີວິດຢ່າງມີສະຕິຕະຫຼອດເວລາ. ທຸກວັນນີ້ຄົນຮ້າຍມັນຫຼາຍເນາະ ມີຢູ່ເຕັມບ້ານເຕັມເມືອງ. ສະນັ້ນຕ້ອງໄດ້ລະມັດລະວັງ ແລະ ກໍມີສະຕິໃນການໃຊ້ຊີວິດ, ຮັກສາຊີວິດ ແລະ ກໍຊັບສິນຂອງທ່ານໄວ້ໃຫ້ດີ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.